ໃນຖານະເປັນຊາວກະສິກອນ, ຂ້າພະເຈົ້າເປັນຫ່ວງຫຼາຍ. ນັກວິທະຍາສາດຄາດຄະແນນວ່າໃນປີ 2050 ປະຊາຊົນຂອງໂລກຈະຕ້ອງການອາຫານສອງສິ່ງທີ່ເຮົາຜະລິດໃນມື້ນີ້ ໃນຂະບວນການໃຊ້ດິນທີ່ສາມາດໃຊ້ໄດ້ດຽວກັນ. ການເຮັດແນວນີ້ຈະຕ້ອງການຄວາມໃໝ່ສູງສຸດ. ນະວັດຕະກຳທີ່ໄດ້ເລີ່ມຕົ້ນແລ້ວຢູ່ທີ່ Microbio ແລະ ຢາຂ້າແມງໄມ້ Biorational. ນີ້ແມ່ນສະຖານທີ່ເຮົາກຳລັງພັດທະນາແກ່ວິທະຍາກະສິກຳໃໝ່ໂດຍການໃຊ້ເທັກໂນໂລຈີທີ່ຜະລິດສົດຂອງທຳມະຊາດ. ນັ້ນລວມທັງການບັນຈຸ 50 ສິ່ງທີ່ເປັນສາລະບົດສຽງດີທີ່ສຸດຂອງໂລກໃສ່ໃນສູດໃໝ່ສຸດທ້າຍ, ໃຊ້ວິທີທັນສະໄໝ, ສົມມັດສົມທັກ. ຜົນລັບແມ່ນຫຍັງ? ການເພີ່ມຂະບວນສູງໃນການຜະລິດ, ໃຊ້ສິນຄ້າທີ່ບໍ່ແມ່ນທຳມະຊາດ, ນຳໃຊ້ໜ້ອຍກວ່າ, ດັ່ງນັ້ນຈຶ່ງປົກປ້ອງສິ່ງປ້ອນໃນຂະບວນການປຸງອາຫານສູງຂຶ້ນ. ເກີດຫຍັງຂະບວນລຸກນັ້ນແມ່ນບໍ່ດີ? ພຽງແຕ່ຍ້ອນວ່າພວກເຮົາບໍ່ສາມາດເຫັນສິ່ງທີ່ເກີດຂຶ້ນໃນດິນ ບໍ່ໄດ້ໝາຍຄວາມວ່າພວກເຮົາສາມາດບໍ່ສົນໃຈມັນ. ຄວາມຈິງຄື ມີໂລກອື່ນທັງໝົດຢູ່ໃກ້ບັນດາບິນຂອງເຮົາ. ສົດດິນ ແລະ ສາລະບົດເຮັດວຽກກັນໃນຮູບແບບສົມດຸນເພື່ອຜະລິດອາຫານທີ່ເຕັມໄປດ້ວຍສາລະບົດ. ຊ່ວຍໃຫ້ຂະບວນການນີ້ງ່າຍ ແລະ ເປັນປະສິດທິພາບກວ່າບໍ່? ສາລະບົດເປັນສິ່ງທີ່ສົມຄວນ, ສົດຈະຕ້ອງການສາລະບົດຕ່າງໆ. ນີ້ລວມທັງສາລະບົດສູງສຳຄັນຄື ນິເຕຣະ, ຟອສຟໍ ແລະ ໂປແທສຊຽມ. ພວກມັນຕ້ອງການຫຼາຍທີ່ສຸດໃນໂຄງການໃຊ້ຝຸ່ນພືດ. ສານອາຫານຮອງ, ແມັກນີຊຽມ, ຊູນຟູຣິກ ແລະ ທາດແຄນຊຽມ. ສຳລັບພືດສ່ວນໃຫຍ່, ສາມຊະນິດນີ້ແມ່ນຕ້ອງການໃນປະລິມານນ້ອຍກວ່າສານອາຫານຕົ້ນຕໍ. ພວກເຂົາກຳລັງເພີ່ມຄວາມສຳຄັນໃນແຜນການບົດບາດສົດ ເນື່ອງຈາກມາດຕະຖານອາກາດສະບັດສະບັດ ແລະ ຄວາມພະຍາຍາມໃນການປັບປຸງສິ່ງປ້ອນ. ສາລະບົດສູງສຳຄັນລະດັບສູງຄື ໂບຣອນ, ຄລໍຣິນ, ມັງນີຊຽມ, ໄຟລິນ, ນິກເກລ, ຄອບເປີ, ຊິງ ແລະ ໂມລິບເດນ. ສາລະບົດສູງສຳຄັນໃນອາຫານສົດແມ່ນໃຊ້ໃນຈຳນວນທີ່ນ້ອຍຫຼາຍ, ແຕ່ພວກເຂົາສຳຄັນສຳລັບການພັດທະນາສົດ ແລະ ການຜະລິດສົດສົມຄວາມຈິງເຊັ່ນດຽວ. ພວກເຂົາເຮັດວຽກໃນສິ່ງທີ່ບໍ່ເປັນສຽງສົດ ເປັນການກະຕຸ້ນສຳລັບຫຼາຍຟັງຊັນຂອງສົດ. ແລະ ສາລະບົດທີ່ບໍ່ແມ່ນສາລະບົດ, ນ້ຳມັນ, ຄາບອນ ແລະ ອິດຊີນທີ່ຖອນອອກຈາກອາກາດ ແລະ ນ້ຳ ສຳລັບສ່ວນໃຫຍ່ຂອງນ້ຳໜັກຂອງສົດ. ພືດທີ່ມີສຸຂະພາບດີຕ້ອງການສິ່ງເຫຼົ່ານີ້ທັງໝົດເພື່ອການເຕີບໂຕ ແລະ ສຸຂະພາບທີ່ດີ. ນັ້ນແມ່ນເຫດຜົນທີ່ວິທະຍາການດິນຈຶ່ງສຳຄັນຫຼາຍ. ເຈີຍ, ສາລະບົດເຫຼົ່ານີ້ຢູ່ໃນດິນແລ້ວ, ແຕ່ສ່ວນຫຼາຍຈະຕ້ອງເປັນສາລະບົດທີ່ລະບົບນ້ຳ ເພື່ອໃຫ້ສົດສາມາດດູດມັນຜ່ານລູກຂອງມັນ. ສ່ວນຫຼາຍບໍ່ແມ່ນ, ດັ່ງນັ້ນສົດຈຶ່ງບໍ່ສາມາດໃຊ້ມັນໄດ້. ຍິ່ງກວ່ານັ້ນ, ແມ່ນສັດຕີນແບບລະບາດ, ເນມາໂທດ ແລະ ເຊື້ອບັດທີ່ເສຍຫາຍຢູ່ໃນດິນ, ລໍຖ້າໃຫ້ເສຍຫາຍ ແລະ ທຳລາຍສົດ. ສິ່ງສຳຄັນທີ່ສຸດແຕ່ກໍຄືນີ້, ສາລະບົດກໍຢູ່ໃນດິນດ້ວຍ. ຖ້າມີຈຳນວນພໍໃຈ, ພວກເຂົາຈະເຮັດສິ່ງສອງຢ່າງ. ໜຶ່ງ, ຊ່ວຍເປີດປ້ອນສາລະບົດທີ່ຖືກເກັບໄວ້ໃຫ້ສົດສາມາດດູດ ແລະ ໃຊ້ມັນ. ສອງ, ສຽງສົດຈະຊ່ວຍທຳລາຍສິ່ງທີ່ເສຍຫາຍທັງໝົດ. ແລະ ນັ້ນແມ່ນບ່ອນທີ່ Microbio ແລະ ຢາຂ້າແມງໄມ້ Biorational ເຂົ້າມາ. ດັ່ງທີ່ຂ້າພະເຈົ້າໄດ້ກ່າວມາກ່ອນໜ້ານີ້, Microbio ມີຫຼາຍກວ່າ 50 ຈຸລິນຊີທີ່ດີທີ່ສຸດຂອງໂລກ ພ້ອມທີ່ຈະປ່ອຍສານອາຫານທີ່ຜູກມັດຢູ່ໃນດິນ ເພື່ອໃຫ້ພືດສາມາດດູດຊຶມພວກມັນໄດ້ຢ່າງເສລີ. ໂດຍຜ່ານການຍຶດເອົາຄາບອນ, ການສ້ອມແຊມໄນໂຕຣເຈນ, ການລະລາຍຟອສເຟດ ແລະ ວິທີການອື່ນ, Microbio ຊ່ວຍໃຫ້ພືດໄດ້ຮັບສານອາຫານທີ່ພວກມັນຕ້ອງການ ເພື່ອໃຫ້ມີສຸຂະພາບດີ ແລະ ຈະເລີນຮຸ່ງເຮືອງ. ໃນເວລາດຽວກັນ, ສາລະບົດສົດທີ່ສຳລັບປິ່ນ, ທີ່ສຳລັບຈາກເຊື້ອແບບທຳມະຊາດ, ສົດ ແລະ ສາລະບົດຈະເລີ່ມເຮັດວຽກໃນການສູ້ກັບສັດຕີນ, ເນມາໂທດ, ສຽງສົດ ແລະ ອື່ນ, ເຊັ່ນສິ່ງສຳຄັນໃນວັນທີ່ສຳຄັນ 30 ວັນທີ່ຜ່ານມາຫຼັງຈາກການປູກ. ຢາຂ້າແມງໄມ້ Biorational ປົກປ້ອງພືດ ໃນຂະນະທີ່ຍັງປົກປ້ອງດິນ ແລະ ດາວເຄາະຈາກສານເຄມີທີ່ເປັນອັນຕະລາຍ ແລະ ຢາຂ້າເຊື້ອເຫັບ. ການເຮັດວຽກຮ່ວມກັນ, ສາລະບົດ ແລະ ສາລະບົດສົດທຳອິດສັດຊ່ວຍເພີ່ມສົດສຸຂະພາບ ແລະ ຄອບຄອງສິ່ງປ້ອນ. ຖ້າຫາກວ່າເຄີຍມີໜຶ່ງ. ໃນຂະນະທີ່ຢາຂ້າແມງໄມ້ Biorational ປົກປ້ອງພືດຈາກອັນຕະລາຍ, Microbio Microbes ຊ່ວຍໃຫ້ພວກມັນຈະເລີນເຕີບໂຕ ແລະ ເມື່ອຕົ້ນໄມ້ເຕີບໃຫຍ່ ແລະ ແຂງແຮງ, ທ່າແຮງພາຍໃນຂອງພວກມັນຈະຖືກປ່ອຍອອກມາຢ່າງເຕັມທີ່. ເພື່ອນ, ໃນຖານະຊາວກະສິກອນ ແລະ ຜູ້ປູກ, ມັນເປັນວຽກຂອງພວກເຮົາທີ່ຈະອະນຸຍາດໃຫ້ພືດສາມາດສະແດງອອກຢ່າງເຕັມທີ່. ນັ້ນແມ່ນການຄອບຄອງສົດສອງສິ່ງ, ທັງໃນສ່ວນສູງ ແລະ ສ່ວນລຸ່ມ, ປ້ອງກັນລູກຂອງສົດຈາກຜົນລົດທີ່ເສຍຫາຍຂອງເນມາໂທດ, ສຽງສົດທີ່ເສຍຫາຍ, ລູກສັດ ແລະ ອື່ນ. ພວກເຮົາຍັງຕ້ອງໄດ້ນຳໃຊ້ສິ່ງທີ່ທຳມະຊາດໄດ້ມອບໃຫ້ພວກເຮົາ, ຈຸນລະພາກທີ່ຍິ່ງໃຫຍ່ ແລະ